ທີມອບຮັບເງິນສົມທົບທຶນກໍ່ສ້າງອາຄານໂຮງຮຽນມັດທະຍົມສົງວັດນາໄຫ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຈາກບໍລິສັດເບຍລາວ ຈຳນວນ 113,900,000 ກີບ, ໃນນີ້ຄອບຄົວທ່ານ ອະນຸສັກ ພົມມະຈັກ 30 ລ້ານກີບ ໄດ້ຈັດຂຶ້ນໃນວັນທີ 21 ມັງກອນນີ້ ທີ່ວັດປ່າສີວິໄລ ບ້ານນາໄຫ ເມືອງຫາດຊາຍຟອງ ຕາງໜ້າບໍລິສັດເບຍລາວ ມອບໂດຍທ່ານ ສິດທິໄຊ ກຽດຕິວົງ ຜູ້ອຳນວຍການຝ່າຍກິດຈະການອົງກອນສັງຄົມ ເພື່ອຄວາມຍືນຍົງຂອງບໍລິສັດເບຍລາວ ທັງເປັນຕົວແທນຂອງຜູ້ບໍລິຫານບໍລິສັດເບຍລາວ ແລະ ຮັບໂດຍພະອາຈານ ບຸນສີ ແສນສຸນທອນ ປະທານອົງການພຸດທະສາສະໜາສຳພັນລາວ ເມືອງຫາດຊາຍຟອງ ພ້ອມດ້ວຍຄະນະສົງ ແລະ ພະນັກງານວິຊາການທີ່ກ່ຽວຂ້ອງຂອງບໍລິສັດເບຍລາວ ເຂົ້າຮ່ວມເປັນສັກຂີພະຍານ. ມີຄວາມຮູ້ສຶກປຶ້ມປີຕິ ດີອົກດີໃຈນຳຄະນະບໍລິສັດເບຍລາວ ທີ່ໄດ້ມີສ່ວນຮ່ວມໃນການສ້າງສາພັດທະນາ ໂດຍສະເພາະແລ້ວກໍແມ່ນອາຄານຮຽນ ມສ ສົງ ທີ່ວັດປ່າສີວິໄລ ບ້ານນາໄຫແຫ່ງນີ້. ໃນນັ້ນກໍຂໍສະແດງຄວາມຂອບອົກຂອບໃຈນຳຄະນະບໍລິສັດເບຍລາວ ທີ່ໄດ້ນ້ອມນຳເອົາປັດໄຈໃນຈຳນວນ 80 ລ້ານ ເພື່ອເປັນການສົມທົບທຶນໃນການສ້າງສາພັດທະນາອາຄານຮຽນ. ນອກຈາກນັ້ນກໍຍັງຜູ້ທີ່ມີສ່ວນຮ່ວມ ຜູ້ທີ່ສືບຕໍ່ເຈດຈຳນົງຂອງທ່ານ ສຸນທອນ ພົມມະຈັກ ກໍຄືລູກຊາຍຂອງເພິ່ນເນາະ. ໃນນັ້ນກໍຈຶ່ງໄດ້ນ້ອມນຳເອົາປັດໄຈມາເພີ່ມເຕີມ ເຊິ່ງເປັນຈຳນວນ 30 ລ້ານກີບ ແລະ ຜູ້ທີ່ຮ່ວມທີມງານຂອງເບຍລາວ ທີ່ໄດ້ມາເປັນໝູ່ຄະນະ ໄດ້ປະກອບສ່ວນລວບລວມປັດໄຈທັງໝົດ ແລ້ວກໍແມ່ນ 113,900,000 ກີບ. ອາດຕະມາຂໍສະແດງຄວາມຂອບອົກຂອບໃຈ ອະນຸໂມທະນາ ອຳນວຍອວຍພອນແກ່ທັງບໍລິສັດເບຍລາວ ທຸກຄົນທຸກທ່ານ ພະນັກງານທີ່ໄດ້ມີສ່ວນຮ່ວມໃນການສ້າງສາພັດທະນາ ໃນການບຳລຸງທະນຸສົ່ງເສີມ ນະ ສະຖານອາຄານຮຽນແຫ່ງນີ້ເນາະ. ຂໍອຳນວຍອວຍພອນໃຫ້ທຸກຄົນທຸກທ່ານຂອງບໍລິສັດນີ້ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ສຳເລັດໃນພາລະກິດໜ້າທີ່ການງານ ເປັນຜູ້ມີສຸຂະພາບພະລານາໄມເຂັ້ມແຂງ ອາຍຸ ວັນໂນ ສຸຂັງ ພະລັງ ທຸກເມື່ອທຸກຍາມ ທຸກທ່ານທຸກຄົນທຸກຕົນດ້ວຍເທີ້ນ. ຂ້າພະເຈົ້ານີ້ມີຈຸດປະສົງເພື່ອມາມອບວັດຖຸປັດໄຈຈຳນວນໜຶ່ງເນາະ ຈາກບໍລິສັດເບຍລາວ ແລະກະມີຄອບຄົວຜູ້ບໍລິຫານຂອງພວກເຮົາຫັ້ນເນາະ ທີ່ເພິ່ນເມື່ອກ່ອນຫັ້ນເຄີຍເປັນຜູ້ບໍລິຫານຢູ່ບໍລິສັດຫັ້ນ ແລະກະມີອ້າຍນ້ອງພະນັກງານໃນບໍລິສັດ ແລະກະມີຄູ່ຄ້າ ຄູ່ຮ່ວມທຸລະກິດ ລວມທັງຜູ້ສະໜອງກ່ຽວກັບທຸລະກິດຂອງພວກເຮົານີ້ ແລະລວບລວມວັດຖຸປັດໄຈຈຳນວນທັງໝົດນີ້ໄດ້ 113,900,000 ເນາະ ມາມອບໃຫ້ທາງໂຮງຮຽນສົງແຫ່ງນີ້ ເຊິ່ງຍາມໃດບໍລິສັດເບຍລາວເຮົາກໍເຫັນຄວາມສຳຄັນກ່ຽວກັບວຽກງານການສຶກສາ ບໍ່ວ່າຈະເປັນທາງສົງ ບໍ່ວ່າຈະເປັນທາງຄາລະວາດເນາະ ກໍໄດ້ມີການປະກອບສ່ວນຢ່າງຕໍ່ເນື່ອງ ໄດ້ເຫັນໄດ້ຄວາມສຳຄັນຂອງໂຮງຮຽນສົງ ເພາະວ່າໂຮງຮຽນສົງປັດຈຸບັນນີ້ແມ່ນເມືອງຫາດຊາຍຟອງນີ້ ເມືອງຫາດຊາຍຟອງນີ້ເພິ່ນຍັງບໍ່ມີໂຮງຮຽນສົງເນາະ ແລະເວລານັກຮຽນສົງນີ້ຈະໄປຮຽນນີ້ຕ້ອງຂີ່ລົດໄກ ບໍ່ວ່າຈະເປັນແຕ່ບ້ານໝາກນາວ ບໍ່ວ່າຈະເປັນແຕ່ບ້ານນາລ່ອງມານີ້ ເຂົ້າໄປນະຄອນຫຼວງວຽງຈັນ ເຊິ່ງມັນເປັນການເດີນທາງທີ່ໄກສົມຄວນ. ເພາະສະນັ້ນພວກເຮົາເຫັນຄວາມສຳຄັນໃນຈຸດນີ້ ແລະກໍເລີຍຊອກງົບປະມານຈຳນວນໜຶ່ງນີ້ມາມອບໃຫ້ ເພື່ອເຮັດໃຫ້ວຽກງານການສຶກສານີ້ ການສ້າງຄົນເນາະ ບໍ່ວ່າຈະເປັນພະສົງ ບໍ່ວ່າຈະເປັນຄາລະວາດ ກໍແມ່ນການສ້າງຄົນຄືກັນເນາະ ເຮັດໃຫ້ຄົນພວກເຮົານີ້ ໂດຍສະເພາະແມ່ນຄົນລາວພວກເຮົານີ້ ມີຄວາມຮູ້ຄວາມສາມາດ ແລະສາມາດເຂົ້າເຖິງການກໍ່ສ້າງປະເທດຊາດໃນອະນາຄົດໃຫ້ໄດ້ໄວເທົ່າທີ່ຈະໄວໄດ້. ແລະເທື່ອນີ້ກໍເປັນຄັ້ງທຳອິດເນາະ ທີ່ວ່າມີການມອບໃຫ້ໂຮງຮຽນສົງ ແລະການລະດົມທຶນຕ່າງໆນີ້ ແລະເທື່ອຕໍ່ໄປກໍຈະມີອີກເນາະ ບໍ່ໝາຍຄວາມວ່າຈະສິ້ນສຸດໃນມື້ນີ້ມອບເທື່ອດຽວ ແລະພວກເຮົາຈະມີການຂົນຂວາຍລະດົມທຶນຈາກຄູ່ຄ້າ ແລະຜູ້ທີ່ມີຈິດໃຈໃສສັດທາທີ່ຢາກປະກອບສ່ວນໃນການສ້າງສາປະເທດຊາດນີ້ ໂດຍສະເພາະແມ່ນໂຮງຮຽນສົງແຫ່ງນີ້ເນາະ ພວກເຮົາຈະລະດົມທຶນອີກ ອາດຈະເປັນ 2-3 ເດືອນ 4-5 ເດືອນໃນອີກ ຂ້າງໜ້ານີ້ເນາະ ຖ້າວ່າມື້ໃດທີ່ພວກເຮົາເຫັນວ່າມັນສະສົມ ແລະ ທ້ອນໂຮມທຶນໄດ້ຈຳນວນໜຶ່ງຫັ້ນ ພວກເຮົາກໍຈະມາຫາເຈົ້າອາວາດ ເຈົ້າອະທິການຄະນະສົງແຫ່ງນີ້ອີກເທື່ອໜຶ່ງເນາະ. ເຈົ້າ ຂໍຂອບໃຈ.